ມະຫາວິທະຍາໄລສ້າງຄູເຕັກນິກວິງລອງ ແມ່ນມະຫາວິທະຍາໄລຂອງລັດ, ແມ່ນມະຫາວິທະຍາໄລຕັ້ງຢູ່ໃນແຂວງວິງລອງ ແລະ ເປັນມະຫາວິທະຍາໄລທີ່ມີຫຼັກສູດຫຼາຍວິຊາ ແລະ ຫຼາຍລະດັບໃນດ້ານການສອນ ແລະ ເຕັກໂນໂລຊີ. ໂດຍ 60 ປີຂອງການກໍ່ສ້າງ ແລະ ພັດທະນາ ແມ່ນໜຶ່ງໃນຫ້າມະຫາວິທະຍາໄລສ້າງຄູເຕັກນິກໃນການສຶກສາ, ການຝຶກອົບຮົມດ້ານວິຊາການນຳໃຊ້, ຄຳແນະນຳເປັນຈຸດສຸມ. ທິດນຳໃນການສຶກສາ, ມະຫາວິທະຍາໄລສ້າງຄູເຕັກນິກວິງລອງ ແມ່ນບ່ອນທີ່ບໍ່ມີຂອບເຂດລະຫວ່າງມະຫາວິທະຍາໄລ ແລະ ການປະຕິບັດ. ມະຫາວິທະຍາໄລສ້າງຄູເຕັກນິກວິງລອງຖືກສ້າງຂຶ້ນໃນປີ 1960. ມະຫາວິທະຍາໄລໄດ້ຜ່ານການປ່ຽນຊື່ຫຼາຍໆຄັ້ງຄື ໂຮງຮຽນຄູສອນວິຊາຊີບກູລອງ, ໂຮງຮຽນຄູສອນເລກ 4, ວິທະຍາໄລສ້າງຄູເຕັກນິກວິງລອງ. ໃນວັນທີ 11 ເດືອນ 11 ປີ 2013 ທ່ານນາຍົກລັດຖະມົນຕີໄດ້ເຊັນຖະແຫຼງການເລກທີ 2152/QDTTG ເພື່ອສ້າງຕັ້ງວິທະຍາໄລສ້າງຄູເຕັກນິກວິງລອງ ກາຍເປັນມະຫາວິທະຍາໄລສ້າງຄູເຕັກນິກວິງລອງ. ມັນສາມາດເຫັນໄດ້ວ່າໂຮງຮຽນແມ່ນບ່ອນທີ່ຈະຝຶກອົບຮົມໃຫ້ຄູອາຈານທີ່ມີຊື່ສຽງ, ຄຸນນະພາບຂອງພະນັກງານ ແມ່ນມີຄວາມສຳພັນກັບມະຫາວິທະຍາໄລໃຫຍ່ໃນປະເທດ ແລະ ພາກພື້ນ. ມະຫາວິທະຍາໄລມີລະດັບປະລິນຍາໂທ 25 ຂະແໜງ, ປະລິນຍາຕີ 21 ຂະແໜງ, 36 ສະເພາະຂະແໜງງານ, ວິສະວະກອນປະຕິບັດ 44 ຂະແໜງ ເພື່ອຕອບສະໜອງຄວາມຕ້ອງການຂອງການພັດທະນາເສດຖະກິດສັງຄົມ. ນອກຈາກນັ້ນ, ມະຫາວິທະຍາໄລຍັງສອນແບບປະຈຳການຮ່ວມກັບບັນດາມະຫາວິທະຍາໄລໃນລະດັບປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ. ຄວາມເຂັ້ມແຂງທີ່ໂດດເດັ່ນຂອງມະຫາວິທະຍາໄລສ້າງຄູເຕັກນິກວິງລອງ ແມ່ນທີມງານທີ່ມີຄວາມສາມາດ ແລະ ມີປະສົບການສູງ. ເຈົ້າໜ້າທີ່ ແລະ ນັກວິຊາການຫຼາຍຄົນແມ່ນຜູ້ຊ່ຽວຊານດ້ານວິທະຍາສາດ ແລະ ເຕັກໂນໂລຊີ, ໂດຍສະເພາະແມ່ນຈຳນວນພະນັກງານອາຈານ, ສາດສະດາຈານ, ຮອງສາດສະດາຈານ ແປດຄົນ, ປະລິນຍາເອກ 42 ຄົນ, ນັກຄົ້ນຄວ້າ 22, ປະລິນຍາໂທ 217, ເໜືອມະຫາ 14. ຄຽງຄູ່ກັບວຽກງານການຝຶກອົບຮົມໂຮງຮຽນ ແລະ ປັບປຸງຄຸນນະພາບຂອງຄູສອນວິຊາການ ເພື່ອສືບຕໍ່ລົງທຶນໃນອຸປະກອນທີ່ທັນສະໄໝຈຳນວນຫຼາຍ ເພື່ອຮັບໃຊ້ໃນການຝຶກອົບຮົມວິຊາຊີບ ແລະ ການຝຶກອົບຮົມສຳລັບອາຈານ. ນອກຈາກນັ້ນ, ລະບົບສະຖານໂຄງລ່າງເຄືອຂ່າຍ ແລະ ສູນການຮຽນຮູ້ແມ່ນໄດ້ຖືກລົງທຶນໂດຍວິທະຍາໄລ ເພື່ອຕອບສະໜອງຄວາມຕ້ອງການຂອງການສອນ, ການຮຽນອອນລາຍ, ການຄົ້ນຄວ້າວິທະຍາສາດ ແລະ ກິດຈະກຳພິເສດຕ່າງໆ. ນອກເໜືອຈາກການບໍ່ຢຸດຢັ້ງການປັບປຸງຄວາມຮູ້, ການກໍ່ສ້າງໂຄງການທີ່ເໝາະສົມ, ການລວບລວມປຶ້ມຮຽນວິທະຍາສາດ, ການເປີດສາຂາຝຶກອົບຮົມຫຼາຍຂຶ້ນ, ມະຫາວິທະຍາໄລກໍມີການເຊື່ອມຕໍ່ການສະໜອງ ແລະ ຄວາມຕ້ອງການກັບທຸລະກິດ, ວິສາຫະກິດພາຍໃນ ແລະ ຕ່າງປະເທດ, ຂະຫຍາຍຮູບແບບການພົວພັນກັບບໍລິສັດ. ດັ່ງນັ້ນ, ນັກສຶກສາທີ່ຮຽນຢູ່ມະຫາວິທະຍາໄລສ້າງຄູເຕັກນິກວິງລອງໄດ້ເຂົ້າເຖິງເຕັກໂນໂລຊີທີ່ທັນສະໄໝ, ເຂົ້າໃຈໂຕເອງກັບສະພາບແວດລ້ອມ, ເຮັດວຽກທີ່ທັນສະໄໝ. ດັ່ງນັ້ນ, ເມື່ອນັກສຶກສາຈົບການສຶກສາ, ພວກເຂົາສາມາດຊອກຫາວຽກເຮັດທັນທີ ໂດຍລາຍໄດ້ທີ່ໝັ້ນຄົງ. ໃນປັດຈຸບັນ, 100% ຂອງນັກຮຽນຈົບແມ່ນໄດ້ນຳສະເໜີວຽກໂດຍມະຫາວິທະຍາໄລ. ແຕ່ລະປີໃນ 90% ຈຳນວນນັກສຶກສາຈົບຊອກຫາເຮັດວຽກທີ່ເໝາະສົມໄດ້. ຈຳນວນນີ້ເປັນຈຳນວນທີ່ສູງສຸດທຽບກັບວິທະຍາໄລຂົງເຂດທົ່ງຫຍ້າແມ່ນ້ຳຂອງ. ໃນເວລາດຽວກັນນັ້ນ, ໂຮງຮຽນຍັງມີນະໂຍບາຍບຸລິມະສິດຫຼາຍຢ່າງ ເພື່ອສະໜັບສະໜູນນັກຮຽນ ເຊັ່ນ ນະໂຍບາຍຄອບຄົວ, ສະຖານະການທີ່ຫຍຸ້ງຍາກ ຫຼື ນັກຮຽນທີ່ມີຜົນສຳເລັດທາງວິຊາການທີ່ດີ. ຕາມທ່ານຮອງສາດສະດາຈານ ປະລິນຍາໂທ ກາວ ຫຸມຟີ ອຳນວຍການມະຫາວິທະຍາໄລສ້າງຄູເຕັກນິກວິງລອງໃຫ້ຮູ້ວ່າ, ມະຫາວິທະຍາໄລນີ້ແມ່ນມະຫາວິທະຍາໄລພາຍໃຕ້ກະຊວງແຮງງານທະຫານ ແລະ ສັງຄົມ, ການກະຊວງສຶກສາທິການ ແລະ ກິລາຫວຽດນາມ. ໂຮງຮຽນມີປະເພນີການຝຶກອົບຮົມດ້ານເຕັກນິກ ແລະ ເຕັກໂນໂລຊີໃນການນຳໃຊ້. ດັ່ງນັ້ນ, ການຈັດຕັ້ງການຝຶກອົບຮົມເພື່ອກຳນົດການພັດທະນາທັກສະດ້ານວິຊາຊີບສຳລັບນັກຮຽນແມ່ນສຳຄັນຫຼາຍ. ດັ່ງນັ້ນ, ມະຫາວິທະຍາໄລສ້າງຄູເຕັກນິກວິງລອງແມ່ນບ່ອນທີ່ບໍ່ມີຂອບເຂດລະຫວ່າງມະຫາວິທະຍາໄລ ແລະ ການປະຕິບັດ. ໜຶ່ງໃນຄວາມເຂັ້ມແຂງຂອງຄະນະຕ້ອງກ່າວເຖິງໃນເຕັກໂນໂລຊີເຕັກນິກລົດໂອໂຕ້. ນັກສຶກສາຈະໄດ້ຮັບອຸປະກອນທີ່ມີຄວາມຮູ້ພື້ນຖານໃນການພັດທະນາຮອບດ້ານ, ຄວາມສາມາດໃນການນຳໃຊ້ຫຼັກການພື້ນຖານດ້ານວິຊາການ ແລະ ທັກສະໃນການດຳເນີນງານຂອງລັດວິສະວະກອນເຕັກໂນໂລຊີ. ຫຼັງຈົບການສຶກສາ, ນັກສຶກສາສາມາດເຮັດວຽກຢູ່ໃນບໍລິສັດ, ວິສາຫະກິດ, ວິສາຫະກິດກ່ຽວກັບເທັກໂນໂລຊີ ເຕັກນິກລົດໂອໂຕ້ ຫຼື ການສອນຢູ່ສະຖາບັນການຝຶກອົບຮົມຂອງອຸດສາຫະກຳລົດໂອໂຕ້. ຄະນະວິສະວະກຳເຕັກໂນໂລຊີການຜະລິດເຄື່ອງຈັກ ຝຶກອົບຮົມວິສະວະກອນທີ່ມີທັກສະ ມີຄວາມຮູ້ທາງທິດສະດີເລິກ, ປະຕິບັດຢ່າງເຂັ້ມງວດມາດຕະຖານທີ່ກຳນົດໄວ້, ສາມາດຕອບສະໜອງເງື່ອນໄຂໃນໂຮງງານ, ບ່ອນອອກແບບ ແລະ ການຜະລິດຕະພັນກົນຈັກ. ພະແນກໄຟຟ້າເຕັກໂນໂລຊີເຄື່ອງໃຊ້ໄຟຟ້າ ຊ່ວຍເຫຼືອນັກຮຽນໃນປັດຈຸບັນທີ່ມີພື້ນຖານຄວາມຮູ້ທົ່ວໄປໃນພາກສະໜາມ, ສາມາດນຳໃຊ້ໄຟຟ້າເອເລັກໂຕຣນິກໄດ້ຢ່າງເປັນຈິງ, ສະໜັບສະໜູນຄວາມຄິດສ້າງສັນໃນກິດຈະກຳທີ່ເປັນມືອາຊີບ, ຕອບສະໜອງຄວາມຕ້ອງການຂອງການປະຕິວັດ 4.0 ແລະ IoT. ຄະນະວິຊາເຕັກໂນໂລຊີສາລະສົນເທດໄດ້ເກີດ ແລະ ສົ່ງເສີມບົດບາດຂອງຜູ້ຊ່ຽວຊານດ້ານການຝຶກອົບຮົມ ແລະ ນັກວິຊາການກ່ຽວຂ້ອງກັບລະບົບຂໍ້ມູນຂ່າວສານ ແລະ ເຕັກໂນໂລຊີຂອງຊອບແວ, ຄອມພິວເຕີ, ການສື່ສານ ແລະ ອື່ນໆ, ປັບຕົວກັບຍຸກປັດຈຸບັນປ່ຽນແປງຂອງເຕັກໂນໂລຊີຂໍ້ມູນ. ຄະນະວິສະວະກຳອາຫານ ຫຼັງຈາກນັກຮຽນນັກສຶກສາທີ່ກາຍເປັນວິສະວະກອນເຕັກໂນໂລຊີອາຫານ ສາມາດເຮັດວຽກໃນສະຖານທີ່ການປຸງແຕ່ງອາຫານ, ການຜະລິດ, ການຝຶກອົບຮົມ ແລະ ການຄົ້ນຄວ້າ ສອດຄ່ອງກັບການພັດທະນາອຸດສາຫະກຳເຕັກໂນໂລຊີອາຫານ. ນອກຈາກນັ້ນ, ໂຮງຮຽນມີຂະແໜງການທີ່ສຳຄັນອື່ນໆ ເຊັ່ນ ເຄື່ອງກົນຈັກ, ຊີວະວິທະຍາ, ຊີວະວິສະວະກຳອຸດສາຫະກຳ, ເຕັກໂນໂລຊີ, ກົດໝາຍ, ໜັງສືພິມ, ການທ່ອງທ່ຽວ. ທິດສະດີປັດຊະຍາຂອງການສຶກສາໄດ້ຖືກກຳນົດຮູບແບບການຝຶກອົບຮົມ. ດັ່ງນັ້ນ, ໂຮງຮຽນໄດ້ສ້າງຕັ້ງ ແລະ ນຳໃຊ້ເຂົ້າໃນສູດການນຳໃຊ້ເຕັກໂນໂລຊີທີ່ກ່ຽວຂ້ອງກັບແຕ່ລະຂະແໜງການຝຶກອົບຮົມ. ແຫຼ່ງພະລັງງານທີ່ສະອາດແມ່ນການແກ້ໄຂເພື່ອການພັດທະນາແບບຍືນຍົງ ແນວໂນ້ມໃນອະນາຄົດ. ດັ່ງນັ້ນ, ການເປີດ ແລະ ການດຳເນີນງານຂອງສູນພະລັງງານໄຟຟ້າ ພະລັງງານແສງຕາເວັນຄັ້ງທຳອິດພາຍໃຕ້ວິທະຍາໄລຫວຽດນາມມີຄວາມສຳຄັນຫຼາຍ. ສູນການໄຟຟ້າຂອງສ້າງຄູເຕັກນິກວິງລອງ ມີຄວາມສາມາດໃຊ້ທັງໝົດ 86.25 ກິໂລວັດ, ທຶນມູນຄ່າລົງ 12 ຈຸດຕື້ດົງ ຈາກກອງທຶນຄົ້ນຄວ້າວິທະຍາສາດຂອງໂຮງຮຽນ. ສູນເຮັດໜ້າທີ່ໂດຍກົງເພື່ອສະໜອງໄຟຟ້າຫຼາຍກວ່າ 300 ມິລລິວັດຕໍ່ປີ ໃຫ້ແກ່ຕາໜ່າງໄຟຟ້າຕ່ຳຂອງໂຮງຮຽນ, ເຊິ່ງປະກອບສ່ວນໃນການຫຼຸດຜ່ອນການບໍລິໂພກຈາກຕາຂ່າຍໄຟຟ້າທີ່ມີຢູ່. ມັນກໍຕິດຕັ້ງ 250 ຖ່ານໄຟທີ່ມີເຕັກໂນໂລຊີ ແລະ ອຸປະກອນທີ່ທັນສະໄໝ. ນີ້ແມ່ນການຮຽນຮູ້ ແລະ ສະພາບແວດລ້ອມການຝຶກອົບຮົມແບບມືອາຊີບ ແລະ ທັນສະໄໝສຳລັບນັກຮຽນຂອງອຸດສາຫະກຳໄຟຟ້າ ແລະ ເອເລັກໂຕຣນິກ. ຝຶກອົບຮົມພະນັກງານວິຊາການ ເພື່ອເຊື່ອມໂຍງແນວໂນ້ມຂອງການພັດທະນາເຕັກໂນໂລຊີສີຂຽວ ແລະ ເຕັກໂນໂລຊີ 4.0 ແລະ ສູນໂອນເຕັກໂນໂລຊີໃນທົ່ວພາກພື້ນແມ່ນ້ຳຂອງ. ນອກຈາກການຈຳກັດອຸນຫະພູມໂລກ, ຍັງມີການປົກປ້ອງສິ່ງແວດລ້ອມ. ຮູບແບບນີ້ເພື່ອເປັນມິດ, ຕ້ອງການຍົກລະດັບຄວາມຮູ້ຂອງປະຊາຊົນກ່ຽວກັບການນຳໃຊ້ພະລັງງານສີຂຽວ, ແຫຼ່ງພະລັງງານສຳລັບການພັດທະນາທີ່ຢັ້ງຢືນ. ການດຳເນີນງານຂອງສູນການນຳໃຊ້ເຕັກໂນໂລຊີຊີວະພາບ ມີພື້ນທີ່ທັງໝົດປະມານ 1000 ເມກາຕາແມັດ, ມີເຮືອນເຕັກໂນໂລຊີສູງ ແລະ ສູນສຳລັບການນຳໃຊ້ເຕັກໂນໂລຊີຊີວະພາບ. ເຂດນີ້ລວມເອົາການປະສົມປະສານຂອງການຄົ້ນຄວ້າວິທະຍາສາດ, ການຜະລິດ, ປະຕິບັດ ແລະ ທຸລະກິດໃນຂະແໜງກະສິກຳທີ່ສະຫຼາດສຳລັບນັກສຶກສາ ແລະ ຄູ. ນີ້ແມ່ນສະຖາບັນການຝຶກອົບຮົມມີມືອາຊີບສຳລັບນັກຮຽນ, ການລ້ຽງດູ, ການພັດທະນາແນວຄິດຂອງຜູ້ປະກອບການໃນດ້ານການກະສິກຳທີ່ທັນສະໄໝ, ອັດຕະໂນມັດ, ເຕັກໂນໂລຊີຂໍ້ມູນ, ຊີວະວິທະຍາ, ສິ່ງແວດລ້ອມ ແລະ ອາຫານ. ນອກເໜືອໄປຈາກສອງສູນທີ່ກ່າວມາຂ້າງເທິງ, ເຕແຕັບ ແມ່ນສູນການລົງທຶນໂດຍບໍລິສັດໂຕໂຍຕ້າໃນການກໍ່ສ້າງອຸປະກອນໃໝ່ ແລະ ເຕັກໂນໂລຊີ. ໜ້າທີ່ຕົ້ນຕໍແມ່ນການສົ່ງເສີມການນຳໃຊ້ອຸປະກອນເຕັກໂນໂລຊີສຳລັບການວິນິດໄສ, ບຳລຸງຮັກສາ ແລະ ການສ້ອມແປງ, ການຝຶກອົບຮົມໄລຍະສັ້ນ, ການຝຶກອົບຮົມທັກສະສຳລັບນັກຮຽນ ແລະ ພະນັກງານ. ຫຼັງຈາກການຝຶກອົບຮົມ, ນັກຮຽນພະນັກງານຕອບສະໜອງຄວາມຕ້ອງການ, ມີລັກສະນະທີ່ເປັນມືອາຊີບ ແລະ ຄວາມຊຳນິຊຳນານ, ມີທັກສະດີ. ສູນຍັງໄດ້ຄົ້ນຄວ້າ ແລະ ນຳໃຊ້ຄຳຮ້ອງສະໝັກເຕັກໂນໂລຊີທີ່ກ້າວໜ້າໃນລົດ, ນຳໃຊ້ຂະບວນການການຝຶກອົບຮົມ. ພະລັງງານນີ້ ຫຼັງຈາກຈົບການສຶກສາຈະຖືກຈັດຢູ່ໃນສະຖານທີ່ບຳລຸງຮັກສາດ້ານການຂອງລົດໃຫຍ່ໂຕໂຍຕ້າໃນທົ່ວໂລກ. ໂຮງໝໍສັດຕະວະແພດໄດ້ເປີດ ແລະ ນຳໃຊ້ເປັນວິທີແກ້ໄຂທີ່ດີເລີດຂອງຜູ້ນຳມະຫາວິທະຍາໄລ ຊ່ວຍໃຫ້ນັກສຶກສາຮຽນຮູ້ ແລະ ປະສົບຄວາມເປັນຈິງຈາກເວລານັ່ງຢູ່ຕັ່ງໂຮງຮຽນ. ນັກສຶກສາມີໂອກາດຄົ້ນພົບເຂົ້າໃຈບັນດາພະຍາດທົ່ວໄປທີ່ມີການສື່ສານ, ການປ້ອງກັນ ແລະ ການປິ່ນປົວປະສິດທິຜົນ. ບໍ່ພຽງແຕ່ເທົ່ານັ້ນ, ມະຫາວິທະຍາໄລກໍໄດ້ມອບໝາຍໃຫ້ເປັນຫົວໜ້າການຄົ້ນຄວ້າໃນລະດັບລັດ, ລະດັບກະຊວງ ແລະ ຂັ້ນແຂວງ. ຫົວຂໍ້ວິໄຈວິທະຍາສາດຂອງນັກສຶກສາໃຫ້ຄຳຕອບ ແລະ ຜະລິດສ້າງໃນການຜະລິດເພື່ອພັດທະນາຢ່າງແຂງແຮງ. ນັກສຶກສາຈຳນວນຫຼາຍໄດ້ຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງ ໃນງານແຂ່ງຂັນວິປະຈຳປີ ມະຫາວິທະຍາໄລ ແລະ ວິທະຍາໄລ, ການສອບເສັງພາກພື້ນອາຊຽນ ແລະ ຜູ້ຕາງໜ້າຂອງປະເທດຫວຽດນາມເຂົ້າຮ່ວມການແຂ່ງຂັນສີມືການສ້າງໂລກປີ 2017-2019. ມະຫາວິທະຍາໄລໄດ້ສົ່ງຄູຈຳນວນຫຼາຍ ເພື່ອສຶກສາ ແລະ ປັບປຸງທັກສະ, ຮຽນຮູ້ທັກສະ ແລະ ວິທີການສອນໃນປະເທດ ແລະ ມະຫາວິທະຍາໄລທີ່ມີຊື່ສຽງໃນປະເທດ, ປະສານສົມທົບກັບທັກສະສາກົນນິວຊີແລນ ເພື່ອປະເມີນ ແລະ ຕີລາຄາໂຄງການມາດຕະຖານສາກົນ, ການປ່ຽນຄຸ້ມຄອງໃໝ່, ລະບົບການສິດສອນແບບລະບົບການປ່ອຍສິນເຊື່ອ, ປັບປຸງໂຄງການຝຶກອົບຮົມ, ວິເຄາະວິທີການສອບເສັງ, ການປະເມີນຜົນການນຳໃຊ້ຊອບແວທົດສອບອອນລາຍ, ສຸມໃສ່ການປະເມີນທັກສະດ້ານວິຊາຊີບຕາມມາດຕະຖານທັກສະໃນລະດັບຊາດ ແລະ ການຝຶກອົບຮົມສຳລັບຄູອາຈານໃນວິຊາຊີບ. ໂດຍຈຸດປະສົງຂອງນັກສຶກສາເປັນສູນ, ມະຫາວິທະຍາໄລສ້າງຄູເຕັກນິກວິງລອງ ເຫັນຄວາມສຳຄັນການສຶກສາດ້ວຍຕົນເອງ ແລະ ຈິດໃຈຕົນເອງໂດຍຜ່ານການເປີດເຜີຍໂຄງການປະຕິບັດ, ໂຄງການຄົ້ນຄວ້າວິທະຍາສາດ, ສະພາບແວດລ້ອມ, ການຮຽນຮູ້ເປັນເຈົ້າການຢ່າງຍົກສູງ, ທັກສະການແກ້ໄຂບັນຫາທີ່ເປັນເອກະລາດ. ນີ້ແມ່ນເງື່ອນໄຂທີ່ແຂງແຮງສຳລັບນັກຮຽນໃນການປັບປຸງຄວາມສາມາດຂອງເຂົາເຈົ້າ ໃນເວລາທີ່ພວກເຂົາຈົບການຮຽນຮູ້ ແລະ ນຳໃຊ້ເປັນຈິງງ່າຍ. ນັກຮຽນຈົບປະລິນຍາຕີມີຄວາມສາມາດໃນການເຮັດວຽກໃນດ້ານການຝຶກອົບຮົມ ແລະ ການປະກອບອາຊີບ. ມະຫາວິທະຍາໄລສ້າງຄູເຕັກນິກວິງລອງ ພະຍາຍາມບັນລຸລະດັບການພັດທະນາທົ່ວໄປຂອງມະຫາວິທະຍາໄລພາຍໃນປີ 2020, ປີ 2030 ມັນຈະບັນລຸລະດັບສະເລ່ຍໃນອາຊີຕາເວັນອອກ ແລະ ສາກົນ. Tới là chúng tôi cũng cố gắng để hoàn thiện một số những cái việc về cái định hướng phát triển của nhà trường. Thứ nhất là xây dựng thành một cái trường đại học thông minh, là chúng tôi làm sao là tinh học hóa trong tất cả các khâu. Thứ hai là cũng thực hiện đúng cái triết lý giáo dục của nhà trường là trường đại học sư phạm kỹ thuật Vĩnh Long là nơi không có cái ranh giới giữa trường đại học và thực tế sản xuất. Do đó chúng tôi mới thay đổi toàn bộ chương trình, phương pháp giảng dạy và có thành lập những cái trung tâm, những cái việc làm để hướng dẫn học sinh làm sao sau khi tốt nghiệp là có thể thực hiện ngay được những công việc thực tế xã hội nó yêu cầu. Công việc cũng cực kỳ quan trọng nữa là chúng tôi là cố gắng xây dựng và đã tạo từng bước để trở thành một cái trung tâm đào tạo nghiên cứu khoa học là ở cái chuyên môn cao về cả về kỹ thuật, về nông nghiệp ở vùng đồng bằng sông Cửu Long.